ສະບາຍດີ, ຄລິບນີ້ອາຈານຈະມາສອນການບວກ ແລະ ການລົບເລກສ່ວນທີ່ມີພົດຕ່າງກັນ. ມາເບິ່ງຕົວຢ່າງຂໍ້ທີໜຶ່ງ ຄື ສອງສ່ວນສາມບວກສີ່ສ່ວນສອງ. ເຮົາຈະໃຊ້ວິທີການຄູນໄຂວ້ ກໍຄືເອົາຕົວນີ້ມາຄູນຕົວນີ້. ມາເບິ່ງນຳກັນເລີຍ. ເອົາສອງມາຄູນສອງຕົວນີ້ ຈະເທົ່າກັບສີ່ ບວກ ຂຽນຄືເກົ່າ. ເອົາສາມມາຄູນສີ່ຕົວນີ້ ສາມສີ່ 12. ສຳລັບພົດຂອງມັນ ເຮົາກໍຄູນກັນເລີຍເອົາ ສາມຄູນສອງເທົ່າກັບຫົກ ສີ່ບວກ 12 ເທົ່າ 16 ສ່ວນໃຫ້ຫົກ. ຕົວນີ້ເຮົາຫານຂາດບໍ່? ຖ້າຫານບໍ່ຂາດ ເຮົາສາມາດຮອນໄດ້. ຕົວນີ້ແຍກໄດ້ ສອງຄູນແປດ ສ່ວນສອງຄູນສາມ. ສອງກັບສອງຂັດອອກ ຈະເຫຼືອແປດສ່ວນສາມ ທີ່ເທົ່າກັບແປດສ່ວນສາມ ເປັນຄຳຕອບ. ຂໍ້ທີສອງ ຂໍ້ນີ້ເປັນການລົບ ເຮົາກໍໃຊ້ວິທີຄືເກົ່າເນາະ ເອົາຕົວນີ້ມາຄູນຕົວນີ້ ຈະໄດ້ວ່າ ສາມຄູນສີ່ເທົ່າ 12 ລົບ ເຄື່ອງໝາຍລົບຂຽນຄືເກົ່າ ຫ້າມາຄູນສອງເທົ່າກັບ 10. ຕໍ່ໄປ ພົດຂອງມັນກໍຄືເກົ່າ ຫ້າຄູນສາມ ສາມຫ້າ 15 ເທົ່າກັບ 12 ລົບ 10 ອອກສອງສ່ວນ 15. ຕົວນີ້ຂະຈອນບໍ່ໄດ້ແລ້ວ ດັ່ງນັ້ນຕົວນີ້ເປັນຄຳຕອບ ສອງສ່ວນ 15. ຕົວຢ່າງຂໍ້ທີສາມ ຫົກສ່ວນສອງລົບສີ່ສ່ວນສາມ ເທົ່າກັບ ອັນນີ້ຄູນມານີ້ເນາະ ສາມຫົກ 18 ເຄື່ອງໝາຍລົບຂຽນຄືເກົ່າ ສອງຄູນສີ່ ເອົາສອງສີ່ແປດ ອັນນີ້ສອງຄູນສາມເທົ່າຫົກ ເທົ່າກັບ 18 ລົບແປດ ຈະເທົ່າກັບ 10 ສ່ວນຫົກ. ມາຮອດນີ້ເຮົາສາມາດຮອນ ຫຼືວ່າຂະຈອນໄດ້ 10 ຈະເທົ່າກັບສອງຄູນຫ້າ ສ່ວນຫົກແຍກໄດ້ສອງຄູນສາມ. ເວລານີ້ສອງກັບສອງໝົດໄປ ຈະໄດ້ຄຳຕອບແມ່ນເທົ່າກັບຫ້າສ່ວນສາມ ເປັນຄຳຕອບເນາະ. ຖືວ່າຈົບສ່ຳນີ້ເນາະ. ຖ້າວ່າມີບົດເລກໃດສາມາດກົດກ່ອງຄອມເມັນໄດ້.